ສະບາຍດີທຸກຄົນ ສະບາຍດີ ສະບາຍດີຍາມເຊົ້າໆ ອອກມາແຕ່ຕີ 4 ທຸກຄົນເອີຍ ມາຮອດນາບໍ່ພໍດີ 5 ໂມງ ແຈ້ງພໍດີ. ວ້າຍ ອ້າຍນ້ອງຍັງບໍ່ເຫັນຕາມມາຢູ່ ຕື່ນບໍ່ທັນກັນແຫຼະດຽວນີ້ ຕື່ນຄົນລະເທື່ອ ມາຕື່ນກ່ອນກໍອອກມາກ່ອນ ຕື່ນຫຼັງກໍອອກມາຫຼັງ. ແລ້ວແຕ່ຊຸມເຈົ້າ. 5 ໂມງ ຕາເວັນຍັງບໍ່ທັນລະໂຜຢູ່. ມັນ ຍາມນີ້ມັນຈະແບບໃດເຂົາເອີ້ນ ແຈ້ງໄວ. ຜັກຫຍັງຫັ້ນນະ ຜັກຕິ້ວ ແມ່ນບໍ່ວະ? ກໍຜັກຕິ້ວແດງທຸກຄົນ ດອກເຕັມຢູ່. ນຶກວ່າຫຼ້າແລ້ວ ດອກຕິ້ວຫາກໍອອກຕົວະ ເດືອນພຶດສະພານະ. ກົກແດງ ອັນນີ້ແມ່ນຫຍັງອັນນີ້? ຕູບນ້ອຍ ຫຼືວ່າຖຽງນາເຂົາເຈົ້າ. ປາດໂທ້ ຂີ້ຝຸ່ນໂອບເນາະ ກໍເປັນຕາຢູ່ຢູ່ບໍ່ ຫຼືຈັ່ງໃດອັນນີ້? ທາງຫຼັງເປັນໄຮ່ນາ ເຂົາເຈົ້າຄືຊິບໍ່ຢູ່ດອກ ມືດແບບນີ້. ມືດແບບນີ້ ຂີ້ຝຸ່ນແບບນີ້ ພຸ້ນນະ. ໝ່ອງນີ້ມັນຈະເປັນໝ່ອງຈຸດພັກລົດກໍແມ່ນເນາະທຸກຄົນເນາະ. ຂີ້ເຫຍື້ອຂີ້ເຫຍື້ອປິວມາແຕ່ທາງໃດກະດອກກະເດຍແທ້. ໂພດໂພໝາກໂມໝາກແຕງ ພີ່ນ້ອງເອີຍ. ມັນເປັນທີ່ສາທາລະນະບໍ່ ຫຼືຈັ່ງໃດອັນນີ້? ທີ່ສ່ວນບຸກຄົນແຫຼະ ເປັນໄຮ່ເປັນນາ. ແຕ່ວ່າຂີ້ຝຸ່ນມາຄ້າງນະ ບໍ່ມີໃຜມາເກັບດອກ. ຂວດນ້ຳຂວດຫຍັງ ຄົນເຮົາກໍມັກງ່າຍດາຍເກີນ ກິນແລ້ວກໍຖິ້ມນີ້. ຂວດເອັມດອກເອັມຮ້ອຍມີເບິດ ບໍ່ມີເທດສະບານມາເກັບ. ມັນກໍບໍ່ສົມຄວນຖິ້ມນະ ຄົນເຮົານະ ມັນມີຈິດສຳນຶກເລີຍວ່າ ໝ່ອງນີ້ຄວນຖິ້ມຫຼືບໍ່ຄວນ. ມັນເປັນທີ່ຈິດໃຈມະນຸດເຮົານີ້ແຫຼະ. ຈົ່ມໃຫ້ໄດ້ບາດ ມັນເກີນທຸກຄົນເອີຍ. ໂອເຄ ໄປ. ງານຫາກໍມາ ທີມງານໃນນອກຈີນຫັ້ນນະ ໄປແລ້ວ ລົດຂົນ ອັນນັ້ນຄືກັນແຫຼະ ເຂົ້າໂຮງງານ ບີບແຕຫຍອກເອີ້ນໃສ່ກັນ. ໂອ້ຍ ບັກໜ້ອຍນ້ອງຂີ້ຝຸ່ນພຸ້ນ ນາຍງ່ອງ ຈັກຍາມໃດຊິເຮັດໃຫ້ມັນແລ້ວຫົນທາງກໍໄດ້. ເຮັດໄປເລື້ອຍໆ ເຫັນເພິ່ນເຮັດມາຢູ່ ເທຄອນກຣີດເປັນຈຸດເປັນຈຸດ ໝ່ອງມີຊຸມຊົນ ໝ່ອງມີໝູ່ບ້ານ ເພິ່ນກໍເທຄອນກຣີດ. ປວດຫຼັງປວດແອວ ທ່ານຜູ້ຊົມເອີຍ ນັ່ງລົດ ຄືເປັນນຳນອນຢູ່ຫ້ອງ ບໍ່ນອນ ທີ່ນອນປິກນິກມັນບາງເກີນໄປບໍ່? ເຮັດເບິດແອວນີ້ ເປັນອັນນີ້ໄອ້ ທີ່ນອນປິກນິກ ນອນໃນຫ້ອງນະ ມັນບາງ ແລ້ວເຮັດໃຫ້ນອນປວດສັນຫຼັງ ປວດແອວກໍແມ່ນ ປວດ ບໍ່ໄດ້ ບໍ່ໄດ້ ຕ້ອງຫາຊື້ທີ່ນອນແບບສ່ວນບຸກຄົນນະ ນອນຜູ້ດຽວຫັ້ນນະ. ບໍ່ໄຫວແບບນີ້ ປວດເບິດແອວນີ້. ຈົ່ມເລີຍທຸກຄົນ ຈົ່ມສູ່ຟັງ. ກົກຫຍັງອັນນີ້? ໂອ້ຍ ກົກແດງກໍບໍ່ແມ່ນ. ເມື່ອກີ້ຈົ່ມໃຫ້ເຂົາເຈົ້າຖິ້ມຂີ້ເຫຍື້ອ. ເອົ້າ ກໍຄືວ່າຄຶດຢູ່ ສ່ຳໃດສ່ຳໜຶ່ງກໍບໍ່ຖິ້ມຕົວທີບ. ເຂົາເຮັດໃຫ້ໝ່ອງຈອດພັກລົດຄັກແນ່ຢູ່ນີ້. ປານຍັງແດດບໍ່ອອກທຸກຄົນເດີ 5 ໂມງປາຍ ລົດອ້າຍນ້ອງກໍຍັງບໍ່ເຫັນມາຈັກຄັນຢູ່ນີ້. ຄັນວ່າເຮົາມາພາມາແຕ່ ມາເດິກກະບໍ່ເຫັນຕາມມາ. ດອກຜັກຕິ້ວຫຼຽວໄປ ຂາວໆ ວ່າແມ່ນແຫຼະ. ໂອ້ຍເນາະ ທົ່ງນາເຂົາເຈົ້າຄັກເລີຍ ນາໄຮ່ໃຫຍ່ໆ ເຮັດນາຫວ່ານໂລດແຫຼະແບບນີ້ ແຕ່ໄຮ່ໃຫຍ່ໆ ເປັນເລີງຄັກຢູ່. ຄືບ້ານນາບໍ່. ກົກອັນນີ້ ກົກອາລາງເດ້ນີ້ ຕົ້ນລຳໃຫຍ່ແບບນີ້ ເຮັດເຟີນິເຈີງາມເດ້ໄມ້ອັນນີ້. ໂອເຄ ທຸກຄົນ ໂອເຄ ກ່ອນຊິຮອດນາບໍ່ ກ່ອນຊິເຂົ້າໄປວິລະ ມາຮອດນີ້ກໍຈຸດພັກລົດທຸກຄົນເດີ. ໂອເຄກ່ອນເດີທຸກຄົນ ໂອເຄກ່ອນ ບາຍບາຍ ບາຍບາຍ. ບໍ່ມີຫຍັງ ຄລິບນີ້ກໍໄດ້ເນາະ ທັກທາຍສະບາຍດີຍາມມື້ເຊົ້າ ມາສົ່ງຂະບວນ ມາຮອດນີ້ກໍຈຸດພັກລົດ ລົດພັກເຊົາມີແຮງຈັກໜ່ອຍ ກິນນ້ຳກິນໃນ ເດີນກໍເດີນທາງຕໍ່ ເປົ້າໝາຍປາຍທາງຊາຍແດນ. ລາວບ່າວ. ໂອເຄທຸກຄົນ ໂອເຄ ໂອເຄ ຂໍຈົບຄລິບລົງພຽງເທົ່ານີ້ກ່ອນ ພົບກັນໃໝ່ຄລິບໜ້າເດີ. ບໍ່ມີຫຍັງຫຼາຍຄລິບນີ້ກໍໄດ້.